ຍາທ່ານ ຄຳສະຫວັນ ພິມມະວົງ ຜູ້ນຳພາກໍ່ສ້າງແຫຼ່ງທ່ອງທ່ຽວທຳມະຊາດ ແລະ ວັດທະນະທຳແຫ່ງໃໝ່ ຊື່ເອີ້ນເບື້ອງຕົ້ນ ທີ່ຕັ້ງຢູ່ພູໂກບ ເຂດບ້ານດອນຄາ ກຸ່ມ 4 ເມືອງວາປີ ໄດ້ໃຫ້ສຳພາດວ່າ ຈຸດທີ່ຕັ້ງແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳແຫ່ງນີ້ ແມ່ນຫ່າງຈາກບ້ານດອນຄາປະມານ 9 ກິໂລແມັດ, ເປັນເສັ້ນທາງດິນແດງ, ມີຄວາມຫຍຸ້ງຍາກໃນການໄປມາ. ເມື່ອກ່ອນສະຖານທີ່ແຫ່ງນີ້ເປັນພຽງບ່ອນສັກກາລະບູຊາກາບໄຫວ້ສົງພະພູຂອງຊາວພຸດ, ແຕ່ຍັງບໍ່ທັນມີຮູບປັ້ນພະພຸດທະຮູບ. ຕໍ່ມາໄລຍະໜຶ່ງ, ຍາທ່ານຈຶ່ງໄດ້ປຶກສາຫາລືນຳພໍ່ແມ່ປະຊາຊົນໃນເຂດບ້ານດັ່ງກ່າວ ເພື່ອຄວາມເຫັນດີເຫັນພ້ອມກັນທາງດ້ານທຶນຮອນ, ເຫື່ອແຮງ ແລະ ສະຕິປັນຍາ. ດັ່ງນັ້ນມາຮອດປີ 2017 ຈຶ່ງໄດ້ສາມັກຄີກັນສ້າງແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳແຫ່ງນີ້ຂຶ້ນ, ໂດຍໄດ້ນຳເອົາງົບປະມານທີ່ໄດ້ຈາກຊາວພຸດທະສາສະໜາໃນທົ່ວທຸກແຫ່ງ ມາສຸມໃສ່ໃນການກໍ່ສ້າງ. ປັດຈຸບັນສາມາດສ້າງພະພຸດທະຮູບໄດ້ຈຳນວນ 14 ອົງ, ສ້າງຂັ້ນໄດຂຶ້ນພູ, ສືບຕໍ່ສ້າງລານທຳທີ່ຍັງບໍ່ທັນສຳເລັດ ແລະ ອື່ນໆ. ການກໍ່ສ້າງແມ່ນໃຊ້ແຮງງານ ແລະ ຊ່າງຂອງຜູ້ທີ່ເຫຼື້ອມໃສໃຈສັດທາ. ເພາະວ່າສະຖານທີ່ໂຕນີ້ເປັນບ່ອນກາບໄຫວ້ສັກກາລະບູຊາຂອງບັນພະບຸລຸດ ຄືພໍ່ແມ່ເຖົ້າແກ່ໃນຊາວບ້ານ 13 ໝູ່ບ້ານນີ້ ເຄີຍມາສັກກາລະບູຊາສົງພະພູທຸກໆປີ ແຕ່ວ່າບໍ່ທັນມີພຸດທະຮູບ. ສະນັ້ນອາດຕະມາພາບຜູ້ເປັນລູກເປັນຫຼານເກີດໃໝ່ໃຫຍ່ລຸນ ກໍເລີຍໄດ້ຊັກຊວນອວນຕ້ານພວກຕົນຍາດໂຍມຜູ້ມີຈິດສັດທາ ເຫຼື້ອມໃສໃນວັນພຸດທະສາສະໜາ ຈຶ່ງໄດ້ນ້ອມເອົາ ນຳເອົາເງິນຄຳທີ່ພວກຕົນຍາດໂຍມໄດ້ອົບໂອໂມທະນາຕາມສັດທາເຫື່ອແຮງ ບໍ່ໄດ້ມາຈາກບຸກຄົນໃດບຸກຄົນໜຶ່ງ ແມ່ນໄດ້ມາຈາກສັດທາຂອງອອກຕົນຍາດໂຍມຊາວພຸດທຸກທົ່ວມຸມໂລກ ທີ່ມີຈິດສັດທາເຫຼື້ອມໃສໃນວັນພຸດທະສາສະໜາ ຢາກຈະສ້າງພະພຸດທະຮູບ. ອາດຕະມາພາບກໍເລີຍໄດ້ນຳເອົາເງິນດັ່ງກ່າວນັ້ນມາສ້າງໃຫ້ເກີດຂຶ້ນ. ຍາທ່ານ ຄຳສະຫວັນ ພິມມະວົງ ໄດ້ກ່າວຕື່ມອີກວ່າ ນອກຈາກການສ້າງພະພຸດທະຮູບແລ້ວ ຍັງຈະໄດ້ປູກຕົ້ນໄມ້ຂະຍູງໃຫ້ໄດ້ 5,000 ຕົ້ນ ແລະ ອື່ນໆ. ເຖິງຢ່າງໃດກໍຕາມ, ແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳແຫ່ງໃໝ່ນີ້ ຍັງຈະຕ້ອງໄດ້ໃຊ້ງົບປະມານຢ່າງຫຼວງຫຼາຍເຂົ້າໃນການກໍ່ສ້າງ. ສະນັ້ນ, ຮຽກຮ້ອງເຖິງຜູ້ມີນ້ຳໃຈເຫຼື້ອມໃສໃຈສັດທາ ຈົ່ງຮ່ວມກັນບໍລິຈາກວັດຖຸປັດໄຈ, ເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການກໍ່ສ້າງແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳໃຫ້ມີຜົນສຳເລັດ, ກາຍເປັນບ່ອນສັກກາລະບູຊາເຄົາລົບນົບໄຫວ້, ເປັນບ່ອນເພິ່ງພາທາງຈິດໃຈຂອງຊາວພຸດທະສາສະໜາ, ເປັນບ່ອນຮຽນຮູ້ຂອງຄົນລຸ້ນໃໝ່, ເປັນບ່ອນທ່ອງທ່ຽວທີ່ຂຽວສົດງົດງາມ, ອຸດົມສົມບູນໄປດ້ວຍທຳມະຊາດ, ທັງເປັນການອະນຸລັກຮັກສາວັດທະນະທຳ ແລະ ຮີດຄອງປະເພນີອັນດີງາມໄວ້ໃຫ້ໝັ້ນຄົງ.